ອັນນີ້ຄືເປັນຖົ່ວຝັກຍາວເນາະ ກະຊື້ມາ ຊື້ແນວພັນນະ ມາຈາກຕະຫຼາດ ພໍ່ແມ່ພີ່ນ້ອງ. ເຂົາວ່າອັນໝາກຖົ່ວຍາວລະດັບ 1 ศอกພຸ້ນແຫຼະເນາະ 30 ຫຼື 40 ເຊັນ ປະມານນີ້ເນາະ ເອົາມາປູກລະດູຝົນນີ້. ເພິ່ນວ່າຖ້າຢາກໃຫ້ກອບເນາະ ເບິ່ງຄລິບຈາກປະເທດໄທນະ ເພິ່ນວ່າຢາກໃຫ້ກອບນີ້ ຍົກພື້ນນີ້ໃຫ້ສູງ ເພິ່ນວ່າເປັນຄັນຄູ ແລ້ວກະຫົດນ້ຳໃນມື້ທີ່ຝົນບໍ່ຕົກ ເພິ່ນວ່າເນາະ. ບ່າວບາງກະເຮັດຕາມເນາະ ແຕ່ວ່າຄ້າງນີ້ຈະບໍ່ງາມເນາະ ຄ້າງໝາກຖົ່ວ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເນາະ. ມື້ນີ້ມາພໍ້ກັບບ່າວບາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ຊິມາອັບເດດໃຫ້ເບິ່ງເນາະ ອັບເດດສວນ ກໍຄືສວນໝາກຖົ່ວເນາະ ປູກລະດູຝົນ. ກະເບິ່ງຄລິບຈາກປະເທດໄທ ພໍ່ແມ່ພີ່ນ້ອງເນາະ ເບິ່ງຄລິບວິດີໂອຈາກປະເທດໄທ ແລ້ວກະມາລອງເຮັດຕາມນະ ວ່າຊິໄດ້ຜົນດີບໍ່ ຫຼືວ່າແນວໃດ ມາຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ. ອັນນີ້ຄືເປັນຖົ່ວຝັກຍາວເນາະ ກະຊື້ມາ ຊື້ແນວພັນນະ ມາຈາກຕະຫຼາດ ພໍ່ແມ່ພີ່ນ້ອງ. ເຂົາວ່າອັນໝາກຖົ່ວຍາວລະດັບ 1 ศอกພຸ້ນແຫຼະເນາະ 30 ຫຼື 40 ເຊັນ ປະມານນີ້ເນາະ ເອົາມາປູກລະດູຝົນນີ້. ເພິ່ນວ່າຖ້າຢາກໃຫ້ກອບເນາະ ເບິ່ງຄລິບຈາກປະເທດໄທນະ ເພິ່ນວ່າຢາກໃຫ້ກອບນີ້ ຍົກພື້ນນີ້ໃຫ້ສູງ ເພິ່ນວ່າເປັນຄັນຄູ ແລ້ວກະຫົດນ້ຳໃນມື້ທີ່ຝົນບໍ່ຕົກ ເພິ່ນວ່າເນາະ. ບ່າວບາງກະເຮັດຕາມເນາະ ແຕ່ວ່າຄ້າງນີ້ຈະບໍ່ງາມເນາະ ຄ້າງໝາກຖົ່ວ. ອັນນີ້ຄືໄດ້ຄວາມຮູ້ຈາກປະເທດໄທ ພໍ່ແມ່ພີ່ນ້ອງ ກໍເລີຍໄດ້ນຳມາປູກເນາະ ນຳມາລອງທົດລອງເບິ່ງ. ບ່າວບາງມັກໃນການປູກ ມັກໃນການປູກຝັງ ວ່າຊັ້ນຊິ ພໍ່ແມ່ພີ່ນ້ອງ ກໍເລີຍລອງເຮັດເບິ່ງ ລອງທຳເບິ່ງນະ. FC ມີຄວາມຄິດເຫັນແນວໃດແດ່ເນາະ ຫຼືວ່າມີແນວທາງແນະນຳບ່າວບາງໃນການປູກຖົ່ວຝັກຍາວ ຫຼືວ່າໝາກແຕງເນາະ ຫຼືວ່າພືດຜັກຕ່າງໆໃນສວນຄົວ ຫຼືວ່າຂາຍເປັນສິນຄ້າ ກໍແນະນຳບ່າວບາງໄດ້ເນາະ. ເພາະວ່າພື້ນທີ່ນີ້ກໍເປັນພື້ນທີ່ທີ່ວ່າມີໝາກຫີນເນາະ ຫີນດານເນາະ ບ້ານບ່າວບາງຈະມີພື້ນທີ່ຫີນດານ ແນະນຳບ່າວບາງໄດ້ເດີ FC ທຸກຄົນທຸກທ່ານ. ເອົາ ໃນຂັ້ນຕອນນີ້ບ່າວບາງຈະພາ FC ມາເບິ່ງວ່າການທີ່ບ່າວບາງປູກເນາະ ບ່າວບາງເຮັດຈັ່ງໃດແດ່ເນາະ ບ່າວບາງເອົາອີ່ຫຍັງລົງແດ່ເນາະ. ຂັ້ນຕອນທຳອິດ ບ່າວບາງໄດ້ຍົກພື້ນຂຶ້ນມາເນາະ ຍົກພື້ນຂຶ້ນມາປະມານຢູ່ 20 ເຊັນເນາະ ເປັນຄັນຄູຍາວໄປເລີຍ ພໍ່ແມ່ພີ່ນ້ອງ. ຫຼັງຈາກນັ້ນບ່າວບາງຈະເອົາໃນ ຫຼືວ່າເອົາເມລັດຢອດລົງໄປເນາະ ໄລຍະຫ່າງຄືບໜຶ່ງເນາະ ຄືບໜຶ່ງ ແລ້ວກໍຄືບໜຶ່ງ ຄືບໜຶ່ງເນາະ. ບາງບ່ອນມັນກໍຈະບໍ່ອອກເນາະ ບາງບ່ອນຈະຖືກເປັນໃນລີບ ໂຕນີ້ເນາະ. ບ່າວບາງແກະອອກມາຈາກກະປ໋ອງແລ້ວ ບ່າວບາງເອົາລົງມາເລີຍເດ້ ພໍ່ແມ່ພີ່ນ້ອງ ເອົາລົງດິນເລີຍເນາະ. ຫຼັງຈາກນັ້ນ ໄລຍະບ່າວບາງປູກປະມານທິດໜຶ່ງເນາະ ປະມານທິດໜຶ່ງນີ້ເຫັນແຕກໜໍ່ອອກມາແລ້ວເນາະ ແຕກໜໍ່ອອກມາແລ້ວຫຼາຍເຕີບ ໂຕນີ້ເນາະ. ແຕ່ວ່າໃນໄລຍະທຳອິດເລີຍເນາະ ບ່າວບາງໄດ້ຝັງລົງໄປເລີຍ ພໍ່ແມ່ພີ່ນ້ອງ ບໍ່ໄດ້ມີພິທີອີ່ຫຍັງດອກເນາະ. ບ່າວບາງແກະຈາກກະປ໋ອງແລ້ວ ບ່າວບາງເອົາລົງເລີຍໄດ໋. ຫຼັງຈາກມັນຂຶ້ນຕໍ່ມາຄືແນວນັ້ນກະ ຂຶ້ນຕໍ່ມາຄືແນວນັ້ນກະເລີ່ມແບບຂຽວງາມເລີຍເນາະ. ບ່າວບາງຍັງງົງຢູ່ ເພາະວ່າບ່າວບາງຫັ້ນບໍ່ໄດ້ຫົດນ້ຳເລີຍເດ້ ພໍ່ແມ່ພີ່ນ້ອງ ຖ້າແຕ່ຝົນຕົກເນາະ. ມັນກໍຂຶ້ນຂຽວງາມຈົນຄົນໄທບ້ານເຂົາຖາມວ່າ ເອົ້າ ເຈົ້າປູກນີ້ເຈົ້າໃສ່ປຸ໋ຍບໍ່ ເຈົ້າໃສ່ອີ່ຫຍັງບໍ່ຫັ້ນນະ. ກໍເລີຍວ່າຍັງບໍ່ທັນໄດ້ໃສ່ ພໍ່ແມ່ພີ່ນ້ອງ. ພໍດີນ້ອງລິເຂົ້າມາເລີຍ ນ້ອງລິມານີ້. ນ້ອງລິເພິ່ນກໍເຫົ່າມາ ພໍ່ແມ່ພີ່ນ້ອງ ເຫົ່າມາໂຊນເນາະ ເພິ່ນເຫົ່າມາເກັບໝາກເຜັດເນາະ. ກໍເລີຍວ່າຈັ່ງໃດຊິໃຫ້ເພິ່ນມາເວົ້າສູ່ FC ຟັງນະເນາະ ເພາະວ່າອັນນີ້ກໍໄດ້ປູກມາກໍ ປູກມາປະມານ 2 ທິດ ຫຼື 3 ທິດ ພໍ່ແມ່ພີ່ນ້ອງເນາະ. ກໍເລີຍວ່າໄດ້ໃສ່ອັນນ່າ ຜຸຍແດ່ເນາະ ຜຸຍໃຫ້ມັນຊັດຂຶ້ນມາເລີຍບາດນີ້ນະ. ເພາະວ່າຕອນກ່ອນນະບໍ່ໄດ້ໃສ່ ພໍ່ແມ່ພີ່ນ້ອງເນາະ ເນື່ອງຈາກບໍ່ໄດ້ໃສ່ກໍຄືບໍ່ມີເວລາຢູ່ຫັ້ນແຫຼະ. ກໍເລີຍລອງເບິ່ງ ເຂົາວ່າອັນບໍ່ຕ້ອງຫົດກໍໄດ້ ໃສ່ຜຸຍອັນນີ້ວ່າຊັ້ນເນາະ ເປັນຜຸຍເຢັນບໍ ຄືວ່າ ກໍເລີຍ ບ່າວບັງກໍເລີຍບໍ່ໄດ້ອັນນັ້ນເລີຍ ພໍ່ແມ່ພີ່ນ້ອງ. ຫຼັງຈາກໃສ່ຜຸຍອັນນັ້ນກໍຫົດນ້ຳຄັ້ງໜຶ່ງເນາະ ແລ້ວກໍເລີຍປະເລີຍ. ບາງອັນມັນກໍບໍ່ຈະຂຶ້ນຄ້າງ ພໍ່ແມ່ພີ່ນ້ອງ ຫຼືວ່າຄ້າງມັນຂີ້ລ້າຍບໍ່ຈັກແລ້ວນີ້ ຢ້ານຄ້າງມັນຂີ້ລ້າຍແລ້ວມັນບໍ່ຢາກຂຶ້ນ ອັນນີ້ ນີ້ເນາະ. ບາງອັນມັນກໍຂຶ້ນເອງເລີຍນີ້ ເຫັນບໍ່ ຄືຕົ້ນນີ້ນີ້ຂຶ້ນເອງເຕັມເນາະ. ແຕ່ວ່າຕົ້ນເພຍເດີ ພໍ່ແມ່ພີ່ນ້ອງ ຕົ້ນເພຍເນາະ ບໍ່ຮູ້ວ່າມັນຊິມີຜົນເສຍຫຍັງບໍ່ໂຕນີ້ເນາະ. ກໍຄືບ່າວບັງໄດ້ໄປຕະຫຼາດ ແລ້ວບ່າວບັງໄດ້ຊື້ຢາຂ້າເພຍມາຫົດເນາະ ເພາະວ່າບໍ່ມີບັ້ງສີດໂຕນີ້. ຫຼັງຈາກທີ່ມັນຂຶ້ນປະມານທິດໜຶ່ງນີ້ ມັນຂຶ້ນປະມານຄືບໜຶ່ງນີ້ ເພຍມັນຈະເຕັມໝົດເລີຍແຖວນີ້ເນາະ ມີແຕ່ມົດຂຶ້ນມາເຕັມໝົດ ພໍ່ແມ່ພີ່ນ້ອງ. ຕຳອິດນີ້ບໍ່ມີມົດຈັກດີ້ເລີຍເນາະ ບາດນີ້ມີມົດເຕັມໝົດເລີຍ. ບ່າວບັງກໍເລີຍເອົາຢາຂ້າເພຍມາໃສ່ ພໍ່ແມ່ພີ່ນ້ອງ. ເອົາ ນ້ອງລິເພິ່ນໄປເຊີນີ້ຮະ ມາເກັບໝາກພິກ. ເອົາ ສະບາຍດີ FC ກ່ອນ. ສະບາຍດີ. ເກັບໝາກເຜັດ ເກັບໃສ່ມືເລີຍເນາະ. ແມ່ນ ແລ້ວມັນເຮົາຕາ ແລ້ວແສບຕາເລີຍ. ເພິ່ນຊິໄປເຮັດກິນ ພໍ່ແມ່ພີ່ນ້ອງ ເຮັດຢູ່ເຮັດກິນ. ເອົາ ເດ້ ເກັບເອົາໝາກເຜັດກ່ອນ. ເອົາ ດຽວບ່າວບັງຈະຣີວິວກົກໝາກຖົ່ວໃຫ້ເບິ່ງອີກ ພໍ່ແມ່ພີ່ນ້ອງ. ບັດແລ້ວຈຶ່ງຊິຖ່າຍຄລິບນ້ອງໆໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເອີຍເນາະ. ຄລິບນີ້ກໍມາຍ້ອນລັດຕັດຕອນກ່ອນນະ. ນີ້ເດີພໍ່ແມ່ພີ່ນ້ອງເນາະ ກະຈະມີປະມານນີ້ແຫຼະເນາະ. ບ່ອນທີ່ມັນແຕກຕ່າງອີ່ຫຼີພໍ່ແມ່ພີ່ນ້ອງເນາະ. ນີ້ ໂຕນີ້ຫັ້ນໄດ້ເປັນຜຸຍເນາະ ຜຸຍທີ່ເຂົາໃສ່ໃນຕົ້ນ ເອີ້ນວ່າຕົ້ນອີ່ຫຍັງເກາະ ຕົ້ນຢູຄາ ພໍ່ແມ່ພີ່ນ້ອງນີ້ ແຕ່ບໍ່ຮູ້ວ່າຊິມີຜົນເສຍອີ່ຫຍັງເດ້ນີ້ເນາະ. ບ່າວບັງກໍລອງເອົາມາເບິ່ງເນາະ ແຕ່ວ່າກໍຄິດຢ້ານຢູ່ ຢ້ານມັນເປັນພິດເປັນອີ່ຫຍັງຫັ້ນແຫຼະ ພໍ່ແມ່ພີ່ນ້ອງນີ້ເນາະ. ແຕ່ວ່າຫຼັງຈາກມັນຂຶ້ນຄືແນວນີ້ແລ້ວນະ ປະມານມັນຈະໃສ່ ຈະເປັນດອກ ເປັນດອກເປັນໝາກເນາະ. ບ່າວບັງຈະເອົາຂີ້ງົວ ບ່າວບັງຈະເອົາຂີ້ງົວມາໃສ່ອີກ ພໍ່ແມ່ພີ່ນ້ອງ ລຽນໄປເລີຍເນາະ. ຊິເອົາຝຸ່ນທຳມະຊາດເຮົາມາໃສ່ຖົມໄວ້ເນາະ ຖົມສານເຄມີມັນໄວ້ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຮູ້ວ່າມັນຊິມີຜົນເສຍຫຼືແນວໃດ ແນະນຳມາແດ່ເດີ FC ທຸກຄົນທຸກທ່ານເນາະ. ກະຊິວ່າປອດສານພິດ ມັນກະບໍ່ໄດ້ປອດດອກເນາະ ເພາະວ່າເຮົາໄດ້ໃສ່ຜຸຍໃຫ້ມັນຊັດຂຶ້ນມາແລ້ວນະ. ໂຕນີ້ ໂຕນັ້ນກະບ່າວບັງກະໃສ່ຄືກັນໝົດໄດ໋ ພໍ່ແມ່ພີ່ນ້ອງເອີຍເນາະ. ຈະໃສ່ໝົດສາມຂ້າງເລີຍເນາະ ບ່າວບັງເຮັດສາມຂ້າງ ກະຕົກຢູ່ຂ້າງລະ 50 ໄໜເນາະ. ຂ້າງນັ້ນກະ 50 ຂ້າງນີ້ກະ 50 ຂ້າງນີ້ກະ 50 ພໍດີ 150 ເນາະ. 150 ແລ້ວບ່າວບັງຈະຈັດເປັນສວນ ເຮັດເປັນນານຜັກກາດ ຜັກອັນນັ້ນ ຜັກສະຫຼັດ ຜັກຊີເນາະ. ໂຕນີ້ຈະຂຸດມານີ້ ເພາະວ່າມັນຮົ່ມບໍ່ FC ວ່າມັນຮົ່ມບໍ່ນີ້? ຢ້ານຕົ້ນຜັກມັນບໍ່ຂຶ້ນ ພໍ່ແມ່ພີ່ນ້ອງເນາະ. FC ວ່າແນວໃດຊະນີ້ເນາະ ສົມຄວນຕັດບໍ່ ຫຼືວ່າຈັ່ງໃດ ໂຕນີ້ເນາະ? ເຫັນບໍ່ ຄືພືດຜັກອີ່ຫຍັງຕ່າງໆ ມັນກະ ມັນຮົ່ມແລ້ວມັນບໍ່ຢາກຂຶ້ນ ພໍ່ແມ່ພີ່ນ້ອງເອີຍເນາະ ມັນບໍ່ຢາກຂຶ້ນ ມັນງຳນະວ່າແລ້ວກະ. ແຕ່ວ່າອ້ອມຮອບນີ້ບ່າວບັງໄດ້ເຮັດສຳເລັດແລ້ວ ກະຄືປູກຫົວສັງໄຄເນາະ ກໍຕະໄຄເນາະ ບ່າວບັງໄດ້ເຮັດສຳເລັດແລ້ວ ກະຄືປູກອ້ອມໝົດເລີຍ ພໍ່ແມ່ພີ່ນ້ອງເນາະ. ໂຕນີ້ບ່າວບັງໄດ້ເຮັດສຳເລັດແລ້ວ ໂຕນີ້ເນາະ. ແຕ່ວ່າຍັງໝາກຖົ່ວເນາະ ໝາກຖົ່ວນີ້ບ່າວບັງຍັງເຮັດບໍ່ສຳເລັດ ກະຄືປູກທຳມະຊາດປອດສານພິດນີ້ ບ່າວບັງຍັງເຮັດບໍ່ສຳເລັດເນາະ ໂຕນີ້. ກະຕ້ອງໄດ້ອາໄສແບບສານເຄມີເຂົ້າມາຊ່ວຍໃນການຮັກສາເພ້ຍເນາະ ບໍ່ໃຫ້ເພ້ຍເຂົ້າມາຕອມ ພໍ່ແມ່ພີ່ນ້ອງເອີຍ. ໂຕນີ້ເນາະ ນີ້ ເຫັນບໍ່? ຕົ້ນ ໂຕນີ້ກະ ເລີ່ມຂຶ້ນຄ້າງແລ້ວເນາະ. ຖົ່ວຝັກຍາວເດີພໍ່ແມ່ພີ່ນ້ອງ ຮຽນສູດມາຈາກປະເທດໄທພຸ້ນເດ້. ດຽວນີ້ກໍໄດ້ເນາະ ເບິ່ງຄລິບເພິ່ນ ເຫັນຄລິບເພິ່ນແລ້ວວ່າ ປູກຖົ່ວຝັກຍາວວ່າຊັ້ນ ກອບເນາະ. ນີ້ ກະມາລອງເບິ່ງນຳກັນວ່າຊິເປັນຈັ່ງໃດເນາະ. ອັນນີ້ຄືໜ້າຈະເປັນກະຈໍ້ດອກແລ້ວບໍ່ຈັກນີ້. ເຂົາວ່າປູກໃນໄລຍະ 3 ເດືອນແລ້ວຈະໄດ້ເກັບຜົນຜະລິດເນາະ. ອັນນີ້ຍັງບໍ່ຮອດ 3 ເດືອນເນາະ ປະມານເດືອນປາຍ ພໍ່ແມ່ພີ່ນ້ອງ ປະມານເດືອນປາຍເນາະ. ແຕ່ວ່າມັນກະງາມຢູ່ ພໍ່ແມ່ພີ່ນ້ອງ. ພວກຫຍ້າພວກອັນນີ້ມັນກະຢາກຂຶ້ນແດ່ແຫຼະ ບ່າວບັງກະອາໄສເຟືອງເນາະ ເຟືອງມາຖົມໄວ້ ທັບຖົມໄວ້ ເພື່ອໃຫ້ມັນ ຊິເອີ້ນວ່າແນວໃດເກາະ ເພື່ອໃຫ້ມັນ ຫຍ້າມັນບໍ່ຂຶ້ນ ພໍ່ແມ່ພີ່ນ້ອງເອີຍ. ບໍ່ຮູ້ວ່າມັນຊິຢູ່ບໍ່ເນາະ ສຳລັບການປົກໜ້າດິນ ບໍ່ໃຫ້ຫຍ້າຂຶ້ນ FC ທຸກຄົນທຸກທ່ານເນາະ. FC ມີຄວາມຄິດເຫັນແນວໃດແດ່ ກະແນະນຳບ່າວບັງແດ່ເດີ ພໍ່ແມ່ພີ່ນ້ອງເນາະ ຄອມເມັນມາໄດ້ ໃນການປູກຕົ້ນໝາກເຜັດ ຕົ້ນໝາກເຂືອ ຫຼືວ່າຕົ້ນໄມ້ຕ່າງໆເນາະ ຢ່າງເຊັ່ນຕົ້ນໝາກຖົ່ວຝັກຍາວນີ້ ກະແນະນຳມາໄດ້ FC ທຸກຄົນທຸກທ່ານເນາະ ຫຼືວ່າມີແນວພັນດີໆ ກະສົ່ງມາໃຫ້ແດ່ເນາະ ບ່າວບັງຈະທົດລອງເບິ່ງອີກ ປູກໃນລະດູຝົນເດີ ພໍ່ແມ່ພີ່ນ້ອງເນາະ. ຖ້າວ່າໄດ້ ບ່າວບັງກະຈະຂະຫຍາຍສວນອອກໄປອີກ ພໍ່ແມ່ພີ່ນ້ອງ ແຕ່ວ່າສວນນີ້ຈະບໍ່ແມ່ນສວນໂຕນີ້ເນາະ ຈະເຮັດສວນໃໝ່ອີກເນາະ ແຕ່ວ່າບໍ່ໄດ້ມີຕາໜ່າງເນາະ ຈະມັດຮົ້ວທຳມະດາ ເພາະວ່າທຶນບໍ່ຫຼາຍນະ. ໂຕນີ້ກະເລີ່ມຂຸດຫຼັກຮົ້ວແລ້ວ ຢູ່ທາງລຸ່ມພຸ້ນເນາະ ມື້ໜ້າຈະໄປຣີວິວສູ່ເບິ່ງເນາະ ຈະໄປຣີວິວໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ນີ້ເຫັນບໍ່ ມັນກະງາມຢູ່ ພໍ່ແມ່ພີ່ນ້ອງເຂົ້າມາສວນກະໄດ້ເຫັນມັນຂຽວງາມນະ ຜູ້ໃດທີ່ມັກໃນການປູກຝັງເນາະ ໃນການກະເສດວ່າຊັ້ນຊະ ກະແນະນຳບ່າວບັງໄດ້ເນາະ ບ່າວບັງກະມັກ ພໍ່ແມ່ພີ່ນ້ອງມັກ ແລ້ວກະລອງລົງມືເຮັດແຫຼະເນາະ ມັນກະໄດ້ຜົນບໍ່ ກະກຳລັງລອງ ພໍ່ແມ່ພີ່ນ້ອງ ກຳລັງລອງເຮັດລອງທຳເບິ່ງ ເຫັນບໍ່ ກະຂຽວງາມ ຂຽວງາມຢູ່. ຊິປະມານນີ້ເນາະ ຕົ້ນໝາກຖົ່ວຝັກຍາວ ພໍ່ແມ່ພີ່ນ້ອງ. ເອົ້າ ວິດີໂອໜ້າພໍ້ກັນໃໝ່ເດີ ຄລິບນີ້ກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າພໍ່ແມ່ ຫຼືວ່າທ່ານຜູ້ຊົມທຸກທ່ານທີ່ຮັບຊົມເບິ່ງວິດີໂອຂອງບ່າວບັງນີ້ນະ ບ່າວບັງກະດີໃຈທີ່ວ່າ FC ມາຄອມເມັນເນາະ ແລ້ວກະ FC ມາໃຫ້ຄວາມຄິດເຫັນໃນການປູກຖົ່ວຝັກຍາວ ຫຼືວ່າພືດຜັກຕ່າງໆໃນສວນຄົວເນາະ ເພື່ອເປັນສິນຄ້າກະດີເນາະ ເພື່ອໃຊ້ໃນຄອບຄົວກະດີ ພໍ່ແມ່ພີ່ນ້ອງ. ຖ້າເຮັດໄດ້ກະບ່າວບັງກະຈະເຮັດເປັນສິນຄ້າເລີຍເນາະ ຖ້າວ່າເຮັດໄດ້ ພໍ່ແມ່ພີ່ນ້ອງເອີຍ ຈະພະຍາຍາມເນາະ ໄປເທື່ອລະຂັ້ນຕອນ. FC ທຸກຄົນທຸກທ່ານກະລໍຕິດຕາມ ແລະ ຮັບຊົມ ກະຢ່າລືມຄອມເມັນໃຕ້ຄລິບ ເພື່ອໃຫ້ບ່າວບັງໄດ້ມີແນວທາງປູກຝັງເນາະ ໄດ້ມີແນວທາງປູກເມລັດຕ່າງໆ ພໍ່ແມ່ພີ່ນ້ອງ ໃຫ້ໄດ້ໃຊ້ໃນຄອບຄົວ ແລະ ເປັນສິນຄ້າເນາະ. ເອົາ ຄລິບນີ້ກະຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາ. ຢ່າລືມເບິ່ງໂຄສະນາໃຫ້ບ່າວບັງ ເພື່ອເປັນກຳລັງໃຈເຮັດວິດີໂອຖ່າຍທຳວິຖີຊີວິດອອກມາໃຫ້ FC ໄດ້ຮັບຊົມເບິ່ງ. ຂອບຄຸນມາກໆຄັບ.